ສະບາຍດີພີ່ນ້ອງ ລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ. ຂໍເຂົ້າເພງຊາດເລີຍເດີພີ່ນ້ອງເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ພາຍຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາເພງດາແກ້ວຈັກໜ້ອຍເນາະ. ສະບາຍດີນາພອນເນາະ. ນອນຟັງລຸງບາດນີ້ຈອດລົດແລ້ວ ຮ່າໆ ວ່າຊັ້ນ. ໂອ້ ຄືຈອດແຕ່ເຊົ້າແທ້ມື້ນີ້. ເອົາເພງຕໍ່ໄປເນາະ ເພງດາແກ້ວກ່ອນເນາະ. ຕາທອນຄືຊິມັກຟັງເພງດາແກ້ວ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງຄົນລາວໜີຕາຍປະເຮືອນແປ້ນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ສະບາຍດີເດີພີ່ນ້ອງເດີ. ພີ່ນ້ອງ ປະເດັນໃນມື້ນີ້ກໍແມ່ນວ່າ ຈະເວົ້າເລື່ອງແກວຫົວຂອດກ່ອນ. ແກວຫົວຂອດທີ່ສ້າງບັນຫາກັບຄົນລາວນີ້ນະ ຖ້າເຮົາບໍ່ເວົ້າໂຕນີ້ນະ ເຮົາບໍ່ແອັດແທັກໂຕນີ້ນະ ຄົນລາວກໍຍັງຊິຕາບອດຫູໜວກຢູ່. ເຈົ້າເຊີນແຊບເດີ ອາຫຼິວ. ຍັງຊິພາກັນຕາບອດຫູໜວກ ຍັງພາກັນບໍ່ເຂົ້າໃຈ ຍັງຊິພາກັນຫຼົງໄຫຼນຳເຈັກນຳແກວຢູ່. ອັນນີ້ແຫຼະມັນໜ້າລຳຄານໃຈພີ່ນ້ອງ. ພວກແກວຫົວຂອດນີ້ ມັນບໍ່ຢຸດບໍ່ເຊົາພີ່ນ້ອງ. ມັນສ້າງຄວາມວຸ່ນວາຍຢູ່. ແລ້ວມັນກໍອອກໂຈມຕີ ເຮັດທຸກສິ່ງທຸກຢ່າງມັນບໍ່ຍອມ. ມັນຍັງວ່າມັນຖືກ ເຖິງວ່າມັນຊິລົ້ມສະຫຼາຍ ເຖິງວ່າມັນຊິຕາຍໄປ ມັນກໍຍັງວ່າມັນຖືກ ເພາະວ່າມັນຕາບອດ ເພາະວ່າມັນຕາບອດໄປແລ້ວພີ່ນ້ອງ ຕາຖົ່ວໄປແລ້ວ. ກອງທັບລາວແດງແກວແດງ ກອງທັບລາວແກວສອນນັ້ນ ມັນງ່ອນລຳແດກມາຕອນອັນເຕັດຫັ້ນນະພີ່ນ້ອງ. ອັນນີ້ຢາກໃຫ້ພີ່ນ້ອງເຂົ້າໃຈວ່າ ໂຮຈິມິນ, ໄກສອນ, ຄຳໄຕ, ໜູຮັກ, ສະໝານ ວິຍະເກດ ແມ່ນແກວເບິດພີ່ນ້ອງ. ແມ່ນເຊື້ອແກວແນວແກວເບິດພວກນີ້ນະ. ມັນຈະຮັກລາວໄດ້ຈັ່ງໃດ? ຖ້າຄົນລາວຍັງບໍ່ເຂົ້າໃຈນະ. ສະບາຍດີປາສິດ. ຖ້າຄົນລາວຍັງບໍ່ເຂົ້າໃຈພີ່ນ້ອງ ກໍແປວ່າຄົນລາວເຮົານີ້ຍັງຮຶກຫຼາຍວ່າຊັ້ນໄປ. ພ ວກທີ່ບໍ່ເຂົ້າໃຈຫັ້ນນະ ພວກທີ່ແລ່ນນຳເຂົານະ ພວກເຂົ້າໃຈແລ້ວກໍຂອບໃຈຫຼາຍໆເດີ ຂໍໃຫ້ມີຄວາມສຸກ ຂໍໃຫ້ມີຄວາມຈະເລີນ ໃຫ້ຢູ່ດີມີແຮງ ໃຫ້ຕະຫຼອດລອດຝັ່ງ ໃຫ້ຖືກຫວຍລວຍເບີ ໃຫ້ສຸຂະພາບເຂັ້ມແຂງ ພວກໃດເຂົ້າໃຈ. ພວກໃດບໍ່ເຂົ້າໃຈກໍຂໍໃຫ້ມັນຕື່ນຊະ ຂໍໃຫ້ມັນເຂົ້າໃຈຊະ ມັນຊິໄປຮອດໃສ 75 ປີມັນວ່າ 75 ປີຂອງຄວາມເປັນທາດແກ້ວ ມັນຕັ້ງກອງທັບຂຶ້ນມາໄດ້ 75 ປີແລ້ວພີ່ນ້ອງ. ບັກໄກສອນມັນບອກ ໃຜສັ່ງຕັ້ງກອງທັບ? ແມ່ນໂຮຈິມິນ. ພວກທ່ານກໍໄດ້ຍິນແລ້ວ ຂ້າພະເຈົ້າເປີດສຽງບັກໄກສອນ ກ່ອນມັນຕາຍມັນກໍເວົ້າ ມັນບອກ ໄກສອນສັ່ງໂດຍຕົງ ໂຮຈິມິນສັ່ງໂດຍຕົງ ໃຫ້ມັນຕັ້ງກອງທັບແກ້ວຂຶ້ນມາໃນລາວ ເພື່ອຍຶດເອົາປະເທດລາວ ເພື່ອໃຫ້ຄົນລາວໄປເປັນທາດແກ້ວ. ປານນັ້ນຄົນລາວກໍຍັງບໍ່ເຂົ້າໃຈ ມັນລະງຶດ ງຶດຈົນຫົວຊິແຕກ ງຶດຈົນບໍ່ມີອັນຊິເວົ້າພີ່ນ້ອງ. ສະບາຍດີຊັນນີ ຈົນບໍ່ມີອັນຊິເວົ້າ ທີ່ຄົນລາວຍັງບໍ່ເຂົ້າໃຈວ່າແກ້ວນັ້ນເປັນອັນຕະລາຍ ແກ້ວນັ້ນເປັນຜູ້ທຳລາຍຊາດບ້ານເມືອງເຮົານະ. ແກ້ວນັ້ນເປັນຜູ້ລ້າງສະໝອງລູກຫຼານລາວ ເຮັດໃຫ້ເປັນທົ່ວທີບທົ່ວແດນຄູ່ມື້ນີ້ ກໍແມ່ນມາຈາກຜົນປະໂຫຍດຂອງແກ້ວນີ້. ເລີ່ມຈາກແກ້ວແລ້ວພັດມາເຈັກຊ້ຳເຕີມບາດນີ້ນະ. ອັນນີ້ແຫຼະ ແລ້ວເຮັດຈັ່ງໃດພີ່ນ້ອງຈັ່ງຊິເຂົ້າໃຈ? ໃນເມື່ອເຮົາຮູ້ຈັກວ່າແກ້ວເປັນຜູ້ເຮັດແບບນີ້ແລ້ວ ແກ້ວນັ້ນມັນຢ້ານໃຜ? ແກ້ວນັ້ນມັນຢ້ານອາເມລິກາ. ຕອນນີ້ເປັນຈັງຫວະທີ່ດີທີ່ສຸດ ສະບາຍດີນ້ອງຈັນທະວີ ເປັນຈັງຫວະທີ່ດີທີ່ສຸດ ທີ່ປະທານາທິບໍດີທຣຳໃນຕອນນີ້ນະ ກຳລັງຄຽດແຄ້ນໃຫ້ເຈັກໃຫ້ແກ້ວຢູ່ນີ້ນະ ແມ່ນຕອນຂອງເຮົາອັນນີ້ນະ. ມັນຕອນຂອງເຮົາ ເລື່ອງກ່ຽວກັບ UN ກ່ຽວກັບອັນນັ້ນ ຢູໂຣບ ກ່ຽວກັບປະເທດອື່ນ ບໍ່ສົນໃຈອັນນັ້ນ. ເຮົາສົນໃຈວ່າ ແກ້ວກັບອາເມລິການີ້ນະ ເຂົາຈະແກ້ລຳກັນແບບໃດ? ເຂົາຈະເອົາກັນແບບໃດ? ມັນຈະເປັນປະໂຫຍດໃຫ້ເຮົາແບບໃດ? ຖ້າຫາກວ່າຄົນລາວເຂົ້າໃຈໃນທົ່ວໂລກໃນປັດຈຸບັນນີ້ ປະທານາທິບໍດີທຣຳ ລັດຖະບານທຣຳໃນປັດຈຸບັນນີ້ ເປັນປະໂຫຍດທີ່ສຸດກັບການຕໍ່ສູ້ຂອງລາວ, ເປັນປະໂຫຍດທີ່ສຸດກັບການປ່ຽນແປງຂອງລາວ. ເພາະວ່າທຣຳນະບໍ່ມັກລັດທິຄອມມິວນິດ, ຄົນຂອງນາຍທຣຳບໍ່ມັກລັດທິຄອມມິວນິດ. ເຮົາຕ້ອງເຂົ້າໃຈຈັ່ງຊັ້ນ. ເລື່ອງປະເທດທີ່ເປັນປະຊາທິປະໄຕແລ້ວບໍ່ຕ້ອງຫ່ວງ, ແຕ່ເປັນຫ່ວງປະເທດທີ່ເປັນຜະເດັດການ. ດັ່ງນັ້ນ ເຮົາຕ້ອງສະໜັບສະໜູນໃຫ້ທຣຳນີ້ຈັດການໃນເອເຊຍນີ້ນະ, ຈັດການພະມ້າ, ຂຽນມັນລົງໄປ, ຈັດການຄອມມິວນິດຈີນ ຖ້າມັນບໍ່ຢຸດ, ເຫັນບໍ່? ຢູ່ບ່ອນນີ້ ຈັດການຄອມມິວນິດແກ້ວ ນີ້ບ່ອນມັນນະ. ອັນນີ້ເປັນໂອກາດ, ເປັນໂອກາດທີ່ສຸດ. ຂ່າວລ່າສຸດອອກມານີ້ບອກວ່າມີຂ່າວດີ, ມີຂ່າວດີສຳລັບພວກເຮົາ ເພາະລາວແດງໄປບໍ່ລອດ. ຫາທາງອອກ, ປະຊຸມແລ້ວປະຊຸມອີກ ເພາະຖືກກົດດັນ, ຖືກກົດດັນ, ປະຊຸມແລ້ວປະຊຸມອີກ ຖືກກົດດັນ, ຖືກກົດດັນຈາກນານາຊາດ, ສະຫະປະຊາຊາດ, ຢູໂຣບ, ອາເມລິກາ ແລະ ແຄນາດາ, ອົດສະຕຣາລີຍ, ພວກມັນໄປບໍ່ລອດ. ພວກມັນຢາກຫາທາງລວມລາວ, ພວກມັນຢາກໃຫ້ຄົນລາວນອກນີ້ກັບຄືນເມືອສ້າງສາປະເທດ. ແຕ່ມັນລືມໄປວ່າ ມັນໄດ້ກະທຳໂຫດຮ້າຍປ່າເຖື່ອນມາແລ້ວ, ມັນໄດ້ເຂັ່ນຂ້າຮາວີໄປແລ້ວ, ມັນຊິເຮັດຈັ່ງໃດທາງອອກ? ບັກສອນໄຊມັນກໍວ່າ ຂ້ອຍບໍ່ໄດ້ຂ້າ, ລຸ້ນພໍ່ລຸ້ນແມ່ຂ້ອຍບໍ່ຈັກ, ແຕ່ຂ້ອຍນີ້ຂ້ອຍບໍ່ໄດ້ຂ້າ ມັນວ່າ. ບັກທອງລຸນຄືກັນ ມັນເວົ້າ, ມັນວ່າມັນບໍ່ໄດ້ເຮັດ. ມັນພະຍາຍາມບິດເບືອນ, ມັນພະຍາຍາມຕົວະ, ມັນພະຍາຍາມລ້າງສະໝອງຄົນລາວໃນປະເທດ ວ່າພວກມັນເປັນຄົນດີ, ພວກມັນປະຕິບັດຕໍ່ສິດທິມະນຸດ. ພວກມັນເວົ້າງ່າຍໂພດ. ແມ່ນແລ້ວ ງ່າຍ, ມັນເວົ້າແບບນັ້ນ. ແຕ່ວ່າມັນຄາຢູ່ບ່ອນໃດ? ມັນຄາຢູ່ບ່ອນວ່າພວກຄົນລາວທີ່ເຂົາໜີໄປນັ້ນ ເຂົາບໍ່ໄດ້ຕາຍ. ຄັນເຂົາບໍ່ໄດ້ຕາຍ ມັນໄປພໍ້ຂະເໝນ, ມັນໄປຖາມຂະເໝນ, ມັນໄປຖາມຮຸນເຊນ. ມັນວ່າ ຮຸນເຊນ ທ່ານເຮັດຈັ່ງໃດ ທ່ານຈັ່ງເອົາພະລາຈັກລາວກັບຄືນມາໄດ້? ເອົາພະລາຈັກກຳປູເຈຍກັບຄືນມາໄດ້? ທ່ານເຮັດຈັ່ງໃດ ກອງທັບຂອງທ່ານຈັ່ງເກງໄກກຽງໃຫຍ່ ຈັ່ງອັນກ້າວໜ້າ. ຮຸນເຊັນກໍເລີຍບອກ ບໍ່ເປັນຫຍັງ ຫຼອກມັນໂລດ ພວກອົບພະຍົບຫັ້ນນະ. ຫຼອກໃຫ້ມັນກັບຄືນມາ ຫຼອກເຈົ້າຊີວິດທີ່ບໍ່ມີເອັນນັ້ນກັບຄືນມາ ວ່າຊັ້ນເດ້ ຮຸນເຊັນບອກ. ເຮັດຫຍັງບໍ່ໄດ້ດອກ ເຈົ້າຊີວິດບໍ່ມີເອັນຫັ້ນ ວ່າຊັ້ນ. ເຫັນບໍ່ ຂ້ອຍເອົາເຈົ້າຊີວິດມາຈາກຝຣັ່ງເສດນັ້ນ ຂ້ອຍໄປເອົາມາ ເຊີນມາ ກໍບໍ່ໄດ້ມີພິດມີໄພຫຍັງໃຫ້ຂ້ອຍ. ມອບນາງສະໜົມກົມມາວັງໃຫ້ຈັກ 10-20 ຄົນ ເຊັດອັບຂຶ້ນມາ ແລ້ວອຳນາດຕ້ອງຕົກຢູ່ໃນຂ້ອຍຜູ້ດຽວ ເຈົ້າບໍ່ເຫັນບໍ? ໂອ້ ທອງລຸນກໍເຂົ້າໃຈໂລດວ່າ ໂອ້ຍ ບໍ່ຍາກ ເຮົາຊິສົ່ງຄົນໄປອັນເຊີນດອກ ສົ່ງຄົນໄປອັນເຊີນເຈົ້າສຸລິວົງຢູ່ການາດາ ສົ່ງຄົນໄປອັນເຊີນເຈົ້າບົວວົງຢູ່ຝຣັ່ງເສດ. ສອນໄຊຄິດ ສອນໄຊຄິດຄົ້ນ ຄິດຄົ້ນຈະຫຼອກລວງອີກ. ດັ່ງນັ້ນແຫຼະພີ່ນ້ອງ ເຫັນແລ້ວບໍ່? ຄັນວ່າແມ່ເຈົ້າຊາຍກໍຍັງມີຊີວິດຢູ່ໃນເມືອງລາວນັ້ນ ຮັກສາໃຫ້ດີ ລ້ຽງໃຫ້ດີ ລ້ຽງໃຫ້ເຫຼືອເກືອໃຫ້ອີ່ມ. ທາງນອກນີ້ກໍຕ້ອງສອດແສດໄປຫາ. ເຂົາກໍເລີຍຫຼິ້ນເກມນັ້ນ ຫຼິ້ນກົນນັ້ນ. ອັນນີ້ເລື່ອງຈິງທີ່ຂ້າພະເຈົ້າໄປສອດແສດມາໄດ້ ໄດ້ຈາກປະເທດລາວພຸ້ນໃດ໋. ບໍ່ຍາກ ການເຈລະຈາກັບເຈົ້າສຸລິວົງນີ້ບໍ່ຍາກ ຕ້ອງເຈລະຈາຜ່ານຄອບຄົວອິນທະວົງເດີ. ຄັນເຈລະຈາກັບຄົນເມືອງນອກນີ້ ຕ້ອງເຈລະຈາຜ່ານຄອບຄົວອິນທະວົງ ເພາະວ່າເຈົ້າສຸລິວົງກັບອິນທະວົງນັ້ນ ໄດ້ເປັນແກ້ວເປັນດອງກັນແລ້ວ ວ່າຊັ້ນ. ບໍ່ມີຫຍັງດອກ ອອຟເຟີຄວາມຢູ່ດີກິນດີໃຫ້ ອອຟເຟີຄວາມຕະຫຼອດປອດໄພກັບມາຫາບ້ານແລ້ວ ກໍແລ້ວໄປ. ນ້ອງຊາຍຜູ້ຢູ່ລາວກໍປອດໄພ ນ້ອງສາວຜູ້ຢູ່ລາວກໍປອດໄພ ແມ່ຢູ່ລາວກໍປອດໄພ ອັນຢູ່ຕ່າງປະເທດກໍກັບຄືນມາໄດ້ ເພາະເປັນຄອບຄົວດຽວກັນແລ້ວ. ນີ້ ເຂົາຈະໃຊ້ຜູ້ນີ້ມາ ດຽວນີ້ເຂົາໄຕ່ມາແບບນັ້ນ ເຂົາບອກ ແລ້ວເຂົາກໍໄປປຶກສາຂະເໝນແລ້ວ ວິທີເຮັດເປັນແນວໃດ? ຫຼອກສະຫະປະຊາຊາດ ຕ້ອງຫຼອກສະຫະປະຊາຊາດ. ກອງກຳລັງທະຫານຢູ່ນຳພວກເຮົາ ເວລາພວກລາວນອກກັບມາ ທະຫານຍັງເປັນຄອມມິວນິດຢູ່ ທະຫານຍັງເປັນຜະເດັດການຢູ່ ຢູ່ໃຕ້ອຳນາດຂອງພວກເຮົາ. ນີ້ ມັນເອົາແບບນີ້. ແຕ່ພວກເຮົາຈະຫຼົງກົນມັນບໍ່? ບໍ່ ເຮົາບໍ່ຫຼົງກົນເດ້. ນັ້ນແຫຼະພີ່ນ້ອງ ເຂົາກຳລັງເຮັດ ເຂົາກຳລັງວາງແຜນໃນນີ້. ເພິ່ນຊິຮູ້ຈັກຫຼືບໍ່ ເຮົາບໍ່ຈັກ ແຕ່ເຮົາກໍບອກຂ່າວອອກໄປໂລດ. ເຮົາບອກຂ່າວໄປໂລດວ່າມັນເປັນແບບນີ້ ມັນເປັນກະແສນີ້ ລາວແດງໄປບໍ່ລອດ. ເຂົາຫວັງເພິ່ງບຸນບາລະມີລາຊະວົງນີ້ ເພາະລາຊະວົງຍັງມີຄວາມເຊື່ອຖືຢູ່ ຍັງມີເຄຣດິດໃນສັງຄົມລາວຢູ່. ເຂົາຍັງໄປເຫັນວ່າ ຢາກຝາກຄວາມເຖິງເຈົ້າສິລິວົງວ່າຊັ້ນ ພວກເມືອງວຽງຈັນ ພວກຄະນະທູດຂອງເຂົາອອກມາ ເຂົາຝາກຄວາມໄປ ຝາກຄວາມໄປຢາກຫາເພິ່ນ. ດຽວນີ້ເຂົາບໍ່ຢາກຂ້າຢາກແກງແລ້ວ ກັບບ້ານກໍໄດ້ແລ້ວ ເມືອຢາມກໍໄດ້ແລ້ວ ລາວນອກກັບລາວໃນຖືກກັນແລ້ວ ເຂົາບອກ ເປັນອັນດຽວກັນແລ້ວເດີ ບ້ານເມືອງກໍດີແລ້ວ ສະຫງົບແລ້ວ ຈະເລີນແລ້ວ ເຂົາເວົ້າຈັ່ງຊັ້ນ. ລະບົບເກົ່າເນົ່າເໝັນເໝືອນເດີມແມ່ນບໍ່? ອັນນີ້ແຫຼະ ເຂົາກຳລັງຈະເຮັດແບບນີ້. ເຂົາຈະສະເໜີເຈລະຈາຜ່ານຄອບຄົວອິນທະວົງນີ້ ເພາະຄອບຄົວອິນທະວົງມີການພົວພັນ ເປັນແກ້ວເປັນດອງກັນ ພີ່ນ້ອງ. ນັ້ນ ມັນເປັນແບບນີ້ ເລື່ອງຂອງມັນເປັນແບບນີ້. ດັ່ງນັ້ນ ທາງນີ້ກໍຊິເຮັດຫຍັງກໍບໍ່ໄດ້ ຊິຕີງກໍບໍ່ໄດ້ ຊິໄປໃສກໍບໍ່ໄດ້ ຊິເວົ້ານຳໃຜກໍເວົ້າບໍ່ໄດ້ ເພາະຢ້ານເຂົາກ່າວຫາ ຢ້ານເຂົາກ່າວຫາ ເຄື່ອນໄຫວກໍບໍ່ໄດ້ ອອກປະຊຸມກໍບໍ່ໄດ້ ອອກເຕົ້າໂຮມມວນຊົນກໍບໍ່ໄດ້ ເພາະຢ້ານເຂົາກ່າວຫາ ຕ້ອງນັ່ງລໍຖ້າລໍຄອຍ. ເປັນໃນຮູບນັ້ນເດີພີ່ນ້ອງເດີ. ລໍຖ້າໝາກສົ້ມຫຼົ່ນ ພີ່ນ້ອງ.